ຈຸດເປົ້າໝາຍເຮົາ. ທາງລຸ່ມພຸ້ນເຮົາຊິເຫັນທະເລ ອັນນ່າ ໝອກເນາະ ພຸ້ນ ໄປເບິ່ງບໍ່? ຍ່າງໄປ ດຽວໄປຖ່າຍເບິ່ງ. ຈາກຈຸດທີ່ພວກເຮົາຢູ່ນີ້ເນາະ ເຮົາສາມາດຫຼຽວເຫັນອ່າງນ້ຳງື່ມ ຈະເປັນອ່າງນ້ຳງື່ມທ່າລາດເນາະ. ພາບບັນຍາກາດຕອນເຊົ້າຈະເປັນອີ່ຫຍັງທີ່ເຮົາຫາຢູ່ໃສບໍ່ໄດ້ເລີຍເນາະ ຈາກໃນເມືອງ. ນີ້ເນາະ ກໍເປັນການກະກຽມການນຳຫຼັກເສົາເສມາເນາະ ຫຼື ຫຼັກເສົາ ເສົາຫຼັກເມືອງ ຫຼັກທຳ ຫຼື ໃນບາງຂອບເຂດເພິ່ນກໍຈະເອີ້ນວ່າຫຼັກສີວະລຶງເນາະ. ການທີ່ຈະເອົາສີວະລຶງນີ້ຂຶ້ນເນາະ. ເພິ່ນບອກໄວ້ວ່າສະຖານທີ່ນີ້ເນາະ ເປັນສະຖານທີ່ທີ່ໄດ້ນຳເອົາພະສຸກ ພະໃສ ພະເສີມ ຂຶ້ນມາເຊື່ອງໄວ້ໃນຍຸກສະໄໝທີ່ນະຄອນຫຼວງວຽງຈັນເກີດມີສົງຄາມເນາະ ແລະ ພາຍຫຼັງຈາກນີ້ເນາະ ໄດ້ຖືກນຳໄປປະດິດສະຖານໄວ້ທີ່ປະເທດເພື່ອນບ້ານ. ແລະ ທີ່ຫຼົງເຫຼືອໄວ້ໃນສະຖານທີ່ນີ້ເນາະ ກໍແມ່ນຍັງເຫຼືອພະພຸດທະຮູບທີ່ຖືກທຳລາຍແດ່ແລ້ວ ແລ້ວກໍມີພະພຸດທະຮູບທີ່ຫັກແຕກ ບາງອົງກໍໄດ້ຖືກໂຍນລົງຕາມເຫວຕາມຜາໄປຊະແລ້ວເນາະ ແລະ ທາງຄະນະຂອງປູ່ຜາຂາວນີ້ກໍໄດ້ທຳການບູລະນະ ແລ້ວກໍຮື້ເອົາ ອັນນ່າ ເສດຊາກຕ່າງໆຂອງພະພຸດທະຮູບນີ້ຂຶ້ນມາຄືນໄດ້ບາງສ່ວນເນາະ. ກ່ອນທີ່ຈະເອົາສຽນຂອງພະຂຶ້ນມາໄດ້ນັ້ນ ກໍຕ້ອງໃຊ້ຈຳນວນຄົນເຖິງ 14 ກວ່າຄົນ ຈຶ່ງຈະສາມາດດຶງເອົາສຽນພະຂຶ້ນມາປະກອບຄືນໄດ້. ແລະ ນີ້ເນາະ ເຮົາກໍຕ້ອງໄດ້ກັບມາທຳພິທີການຕັ້ງເສົາເສມາຫຼັກສີວະລຶງນີ້ແຫຼະເນາະ ໃຫ້ຂຶ້ນສູ່ສະພາບເດີມ ເພື່ອໃຫ້ເປັນມິ່ງຂວັນຄູ່ບ້ານຄູ່ເມືອງເຮົາໄປ. ເນື່ອງຈາກຄລິບມື້ວານນີ້ເນາະ ເຮົາກໍຈະໄດ້ນຳເສົາຂຶ້ນແລ້ວເນາະ ແຕ່ວ່າເກີດປາກົດການທີ່ມັນບໍ່ຄ່ອຍສະດວກໃນການເຮັດພິທີເນາະ ເລີຍໄດ້ຍົກເລີກໄປ ແລະ ມື້ນີ້ເຮົາກໍເລີຍໄດ້ມາທຳພິທີຕໍ່ນີ້ແຫຼະເນາະ. ຕ້ອງໄດ້ໃຊ້ ນີ້ກໍຄືປູ່ລືສີເນາະ ຈາກປະເທດໄທ ມາຮ່ວມພິທີກັນ. ຕອນນີ້ເຮົາກໍຢູ່ກັບພະອາຈານມາຈາກປະເທດໄທເນາະ ອາຈານ. ເສົາເສມາບູຮານເນາະ. ຂົນເອົາໄມ້ໄປເຮັດ ຊ່ວຍດຶງຫຼັກເສົາມັນຂຶ້ນ. ຟັງທຳ ແລະ ຍົກຍ່ອຍຖວາຍພູ ເສມາກະດີໃຫ້ກິນໄດ້. ຈົ່ງສະເດັດລົງມາຟັງທຳໃນສະຖານທີ່ນີ້ ໃຫ້ເປັນສັບພັນຍູຈອມສັດ ທີ່ເປັນອັນຕະລາຍຮ້າຍອັນຈະເກີດແກ່ຜູ້ຂ້າໃນມື້ນີ້ ຂໍຂ້າເທີນ ຂໍຂ້າເທີນ ຂໍຂ້າເທີນ. ແລະ ສຳລັບກິດຈະກຳໃນການນຳຫຼັກສິວະລຶງນີ້ຂຶ້ນເນາະ ກໍດຳເນີນໄປດ້ວຍຄວາມຫຼ້າຊ້າແດ່ ດ້ວຍເຄື່ອງມືອຸປະກອນຕ່າງໆທີ່ເຮົານຳຂຶ້ນມາໄດ້ ມັນບໍ່ໄດ້ອຳນວຍຄວາມສະດວກໃຫ້ເຮົາເຕັມທີ່ເນາະ. ແລ້ວກໍອີງໄປຕາມການຕັ້ງຂອງສະຖານທີ່ເນາະ ຈະໄດ້ຕັ້ງຢູ່ແຄມໜ້າຜາເລີຍ ເຮົາກໍເລີຍຕ້ອງໄດ້ມີຄວາມລະມັດລະວັງກັນຢ່າງຫຼາຍເນາະ ຄືຖ້າພາດນີ້ກໍຕົກລົງຜາໄດ້ເລີຍ. ເຮົາໃຊ້ເວລານຳເສົາເສມາ ຫຼື ຫຼັກສິວະລຶງນີ້ຂຶ້ນເກືອບເຄິ່ງມື້ເລີຍເນາະ. ຈະເຫັນໄດ້ວ່າທຸກຄົນໄດ້ມີຄວາມສາມັກຄີ ແລະກະເປັນອັນໜຶ່ງອັນດຽວກັນເນາະ. ແລະ ກິດຈະກຳນີ້ ການເດີນທາງຄັ້ງນີ້ເນາະ ກະເປັນການທຳດີອັນໜຶ່ງເນາະ ໃນຫຼັກສາສະໜາ ໃນຫຼັກຄວາມເຊື່ອຂອງຊາວພຸດຂອງພວກເຮົາເນາະ. ແລະ ໂດຍສະເພາະສະຖານທີ່ນີ້ກໍຖືວ່າເປັນສະຖານທີ່ສຳຄັນອັນໜຶ່ງຂອງຊາດເລີຍແຫຼະ ເປັນປະຫວັດສາດສຳຄັນທີ່ຄວນຈະຖືກຄົ້ນພົບ ແລະກະຫາຂໍ້ມູນຫຍັງໄດ້ຫຼາຍກວ່ານີ້ເນາະ. ຊຶ່ງໃນນາມທີ່ພວກເຮົາໄປ ພວກເຮົາຫາຂໍ້ມູນມາໄດ້ເທົ່າທີ່ຈະຫາມາໄດ້ແຫຼະເນາະ. ເພາະຖ້າເບິ່ງຈາກພາບຮູບການ ຫຼືວ່າພາບສິລະປະນະ ພະຕ່າງໆທີ່ຖືກສ້າງຂຶ້ນໃນນີ້ເນາະ ຖືວ່າເປັນສິລະປະເກົ່າແກ່ເລີຍແຫຼະ ຕັ້ງແຕ່ຍຸກກ່ອນເລີຍ. ສຳລັບພວກເຮົາກະຫາຂໍ້ມູນອີ່ຫຍັງມາໄດ້ຫຼາຍບໍ່ໄດ້ເນາະ ກະຕ້ອງໄດ້ຂໍໃຫ້ທຸກຄົນທີ່ໄດ້ຮັບຊົມຮັບຟັງນັ້ນໄດ້ເບິ່ງ ແລ້ວກໍພິຈາລະນາກັນເອົາຕື່ມເນາະ. ນອກຈາກເສົາຕົ້ນນີ້ເນາະ ໄດ້ຖືກລົ້ມລົງໄປ ແລ້ວເຮົາກໍຍັງໄດ້ພົບອາລິຍະທຳແບບມີການສະຫຼັກຊື່ຄຳເວົ້າຫຍັງຕ່າງໆໄວ້ຕາມຫີນເນາະ ເປັນສະຖານທີ່ບູຮານ ແລ້ວກໍພາສາພວກນັ້ນກໍເບິ່ງບໍ່ເຂົ້າໃຈ ແລ້ວກໍມີຮ່ອງຮອຍໄດ້ເຫັນພຽງເລັກໆນ້ອຍໆເທົ່ານັ້ນເນາະ. ປະຄອງໄວ້ເດີ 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 ປະຄອງໄວ້. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ສາໂຕ ສັງໂຄ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອ ປັດຈະຕັງ ເວທິຕະໂພ ວິນໂຍຫິ ນະຕອນນີ້ພິທີເອົາສິວະລິງຂຶ້ນ ນະຕອນນີ້ພິທີເອົາສິວະລິງຂຶ້ນຈາກພວກເຮົາ. ເນາະ ພ້ອມຜູ້ທີ່ສັດທາ ຜູ້ທີ່ສະແຫວງບຸນທັງຫຼາຍ ກໍໄດ້ເປັນທີ່ຮຽບຮ້ອຍແລ້ວ. ນີ້ກໍພວກເຮົາໄດ້ນຳເສົາຂຶ້ນມາໄດ້ເປັນທີ່ສຳເລັດຮຽບຮ້ອຍແລ້ວເນາະ ແລ້ວກໍໄດ້ທຳພິທີກຳທາງສາສະໜາຕາມຄວາມເຊື່ອກັນໄປເນາະ. ເຫັນຫຼາຍ. ມີຫຼາຍ. ມີວ່າເທິງຟ້າແຈກລູກຫຼານໄປນຳ. ງັບກິນ. ມານີ້ ມາ ຕຽມຕົວ ຕຽມຕົວ ທີນີ້ ຜູ້ໜຶ່ງພາ ຜູ້ໜຶ່ງຕິດເດີ. ຈຶ່ງຊື່ວ່າຫຼັກຄຳ ເມືອງວຽງຈັນ ຊື່ວ່າຫຼັກເມືອງພູເຂົາກຸລະພັນ ໂດຍ ເຈັດຊັ້ນໃນນາມເດີມ ເປັນກົກເງົາແຫ່ງທຳ ເປັນກົກເງົາແຫ່ງສາສະໜາຂອງຕະກຸນລາວ ນັ້ນຄືຕະກຸນລາວ ຕະກຸນໄທນີ້ລະ ໄດ້ຕັ້ງຂຶ້ນແບບສະຫງ່າຜ່າເຜີຍ ແລ້ວບໍ່ຮູ້ວ່າຄົບລົມປີໃດ ເຮົາກໍບໍ່ຮູ້. ໂດຍ. ຫົວແຕ່ປີຕັ້ງປະມານ 700 ປີທີ່ແລ້ວ ຕັ້ງຂຶ້ນນີ້. ໂອ້ ເລີຍນະ ກາຍນັ້ນ. ກາຍ 700 ປີ. ປະມານພັນປາຍກວ່າປີ. ເຮົາເກີດບໍ່ທັນ. ເກີດບໍ່ທັນ ເພາະວ່າສ້າງແບບຕໍ່ແຕ່ສະໄໝປູ່ພັນທະກະຖາ ເພິ່ນສ້າງເມືອງວຽງຈັນ ເພິ່ນມາຝັງຫຼັກນີ້ເປັນຫຼັກທີສອງ. ແລະ ຫຼັກເສົານີ້ເນາະ ສະຖານທີ່ແຫ່ງນີ້ໄດ້ຖືກສ້າງຂຶ້ນໃນປີ ຄ.ສ. ໃດ ພວກເຮົາກໍຍັງບໍ່ສາມາດຕອບໄດ້ເນາະ. ແຕ່ເອົາເປັນວ່າເຮົາຢາກໃຫ້ທຸກຄົນໄດ້ເບິ່ງຕາມສິລະປະ ເບິ່ງຕາມຄວາມເກົ່າແກ່ຂອງພາບຂອງສິ່ງຕ່າງໆ ທີ່ເຮົາໄດ້ຖ່າຍທອດໃຫ້ເບິ່ງນີ້ເນາະ. ຖ້າເປັນໄປໄດ້ ຖ້າມີການຄົ້ນຄວ້າອີ່ຫຍັງປະຫວັດສາດກ່ຽວກັບສະຖານທີ່ນີ້ໄດ້ ມັນກໍໜ້າຈະດີກັບລູກຫຼານຂອງເຮົາ ໃຫ້ໄດ້ຮູ້ເຖິງປະຫວັດສາດຄວາມເປັນມາເນາະ ຂອງສະຖານທີ່ແຫ່ງນີ້. ແລະ ນີ້ກໍເປັນພິທີກຳການໄຫວ້ເນາະ ຫຼັງຈາກເອົາຂຶ້ນແລ້ວ. ສາທຸ ສາທຸ ອະນຸໂມທາ ໄມ່ອອກ 5-6 ສວຍເລີຍນະເນຍ. ເອົາ ມາທີດຽວ. ແລະ ນີ້ກໍເປັນພິທີກຳທາງສາສະໜາພຸດຂອງເຮົານີ້ແຫຼະເນາະ ນຳໂດຍພະຄູບາອາຈານຕ່າງໆນີ້ແຫຼະເນາະ ເປັນຜູ້ພາເຮັດພິທີ. ນີ້ມັນກໍເປັນເລື່ອງແປກອີກເລື່ອງໜຶ່ງເນາະ ເຊິ່ງຢູ່ເທິງໜ້າຜາເນາະ ແຕ່ຈະມີບໍ່ນ້ຳບໍ່ໜຶ່ງ ເປັນບໍ່ດຽວເລີຍທີ່ໃຫ້ເຮົາສາມາດຫານ້ຳເອົາມາກິນໄດ້ເນາະ. ຢູ່ເທິງໆນີ້ ນ້ຳທີ່ເຮົາຕຸນມານັ້ນ ຖ້າໝົດກໍຄືຕ້ອງໄດ້ເອົານ້ຳຈາກບໍ່ນີ້ແຫຼະໄປກິນ. ບໍ່ນ້ອຍໆເນາະ ແຕ່ວ່າບໍ່ແຫ້ງຈັກເທື່ອ. ແຕ່ລະປີເພິ່ນຂຶ້ນມາບູລະນະ ຫຼືວ່າມາສ້າງ ມາທຳຄວາມສະອາດຢູ່ໃນນີ້ ກໍເພິ່ນບອກວ່ານ້ຳຢູ່ນີ້ມີສ່ຳເກົ່າຕະຫຼອດເລີຍເນາະ. ຕາມຄວາມເຊື່ອຂອງພະ ຂອງຜູ້ຖືສິນ ເພິ່ນກໍເປັນຊ່ອງທາງຂອງພະຍານາກ ອີ່ຫຍັງປະມານນີ້ແຫຼະ. ຊຶ່ງທີມງານຂອງພວກເຮົາກໍໄດ້ໃຊ້ນ້ຳນີ້ເນາະ ກິນ ໃຊ້ກິນ ໃຊ້ດື່ມ ໃຊ້ທຳເຮັດອາຫານເນາະ. ມັນກໍບໍ່ມີຜົນຮ້າຍອີ່ຫຍັງເນາະ ກໍບໍ່ໄດ້ເຈັບທ້ອງອີ່ຫຍັງ ກິນນ້ຳພວກນີ້ຕະຫຼອດຊ່ວງເວລາທີ່ພວກເຮົາຢູ່ເນາະ. ບໍ່ຖືກໃຜມາລົບກວນເນາະ. ແລ້ວກໍເຊັ່ນເຄີຍ ນີ້ກໍເປັນກິດຈະກຳການໄຫວ້ພະ ການຖືສິນເນາະ ຕາມຄວາມເຊື່ອທາງພຸດທະສາສະໜາຂອງພວກເຮົາ. ແລະນີ້ເນາະ ກໍຄືກຸ່ມຄົນທີ່ມີຄວາມສັດທາໃນພຸດທະສາສະໜາຂອງພວກເຮົາເນາະ. ການຖືສິນ ການໄຫວ້ພະ ຍັງເປັນຄວາມເຊື່ອໃນການທຳດີອີກທາງໜຶ່ງເນາະ ໃນການສ້າງບຸນສ້າງກຸສົນໃຫ້ກັບຕົນເອງ. ສຳລັບໂຕຂ້າພະເຈົ້າເອງໃນການເດີນທາງຄັ້ງນີ້ເນາະ ຄິດວ່າກໍໄດ້ພົບສັດຈະທຳອີກຢ່າງໜຶ່ງເນາະ ຄືຊີວິດການທຳຄວາມດີນີ້ມັນບໍ່ງ່າຍເນາະ. ຄືການເດີນທາງທີ່ພວກເຮົາເດີນທາງຂຶ້ນມາຈົນຮອດຍອດເຂົາໂຕນີ້ເນາະ ຍອດເຂົາພູເຂົາຄວາຍ ມັນບໍ່ງ່າຍເລີຍ. ກໍຄືພໍ່ແມ່ຄູບາອາຈານເພິ່ນໄດ້ສອນເຮົາຕັ້ງແຕ່ນ້ອຍວ່າການເຮັດດີມັນບໍ່ງ່າຍ. ການເດີນທາງສະແຫວງບຸນກໍຄືການເຮັດດີອີກຢ່າງໜຶ່ງ. ມັນຕ້ອງໃຊ້ຄວາມອົດທົນ, ໄດ້ໃຊ້ຄວາມພະຍາຍາມ ກ່ອນທີ່ຈະໄດ້ຮູ້ສຶກວ່າເຮົາເຮັດດີກັບສິ່ງນັ້ນແທ້ໆ. ແລະ ຖ້າເຮົາໄດ້ເຮັດດີແທ້ໆຢ່າງສຸດໆແລ້ວເນາະ, ເຮົາຈະຮູ້ສຶກປື້ມປີຕິກັບການກະທຳຂອງເຮົາເອງ. लम्बोदर नमस्तुभ्यं। ນັບແຕ່ນີ້ຕໍ່ໄປ ຂໍໃຫ້ບ້ານເມືອງຈະເລີນຮຸ່ງເຮືອງ, ສອງຟາກຝັ່ງຂໍໃຫ້ໄດ້ຮັກແພງກັນຄືເກົ່າ. ເງິນຄຳສຳບັດ ຂໍໃຫ້ຟູຂຶ້ນມາຄືຫີນຄືຊາຍ ໃຫ້ລູກຫຼານໄດ້ໃຊ້ໄດ້ສອຍຕໍ່ໄປພາຍໜ້າ ໄດ້ບຸນ ແລ້ວໃຫ້ລູກຫຼານຜູ້ຂ້ານີ້ ໄດ້ມີບຸນບາລະມີ ໄດ້ຄ້ຳສາສະໜາພະໂຄດົມນີ້ ຈົນຮອດເຖິງຍຸກພະສີ ແລະ ຍຸກຕໍ່ໆໄປພາຍໜ້າ. ຮັກສາຮີດ 12 ຮັກສາຄອງ 14 ຮີດຍີ່ຂອງກຽງ. ຄຳສາບນັບແຕ່ມື້ນີ້ໄປນີ້ ໃຫ້ເບິດໄປຈາກພຸດນີ້ ໃຫ້ມີແຕ່ຄວາມຈະເລີນຮຸ່ງເຮືອງ. ຄິດປະການສິ່ງໃດເຮັດ ບໍ່ໃຫ້ມາຜ່ານມານ ບໍ່ໃຫ້ມາຕ້ອງ ທຸກປະການ. ຂໍອະນຸໂມທະນາ ສາທຸ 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 ສາທຸ. ອິຕິບາລະມີຕາ ສຳພັນຍຸມະຄະຕາ ອິຕິໂພທິມະນຸປປະໂຕ ອິຕິປິໂສ ຈັນເຕ. ໂອ້ ນີ້ຄືສິ່ງຕ່າງໆເຫຼົ່ານີ້ເນາະ ໃນຄລິບນີ້ທີ່ພວກເຮົາໄດ້ເຜີຍແຜ່ມາໃຫ້ເຫັນເນາະ. ຄວາມເມື່ອຍ ຄວາມລຳບາກຕ່າງໆ ມັນຈະຫາຍໄປທັນທີ. ມັນຈະມີແຕ່ຄວາມປື້ມປີຕິ ຄວາມຍິນດີເກີດຂຶ້ນມາແທນ. ແລະ ສຳລັບຄລິບນີ້ ພວກເຮົາກໍຂໍຈົບໄວ້ແຕ່ພຽງເທົ່ານີ້ເນາະ. ຂໍຂອບໃຈທຸກໆຄົນທີ່ເຂົ້າມາຮັບຊົມ. ໂອ້ ດ້ານໜ້າເລີຍ ໂອ້ໂຫ ດ້ານໜ້າພະເລີຍຈຸດ. ໂອ້ ສວຍງາມ.